ບໍລິສັດພັດທະນາ ແລະ ລົງທຶນບໍ່ແຮ່ລາວຈີນຈຳກັດ ຢຸນນານ ໄດ້ສ້າງຕັ້ງຂຶ້ນໃນເດືອນມີນາ ປີ 2004 ເພື່ອເປັນການຄົ້ນຄວ້າ, ຂຸດຄົ້ນນຳໃຊ້ ແລະ ພັດທະນາເກືອກາລີຢູ່ປະເທດລາວ. ເດືອນກຸມພາ ປີ 2005 ບໍລິສັດບໍ່ແຮ່ລາວຈີນ ໄດ້ຈົດທະບຽນສ້າງຕັ້ງບໍລິສັດບໍ່ແຮ່ປຸຍກາລີລາວຈີນຈຳກັດ ຢູ່ປະເທດລາວຂຶ້ນ ໂດຍອີງຕາມຂໍ້ຕົກລົງຂອງອຳນາດການປົກຄອງແຂວງຢຸນນານ. ກຸ່ມບໍລິສັດ ຍຸນທຽນຮົວ ໄດ້ເຂົ້າມາຖືຫຸ້ນຄຸ້ມຄອງບໍລິສັດບໍ່ແຮ່ລາວຈີນໃນເດືອນກັນຍາ ປີ 2007. ການກໍ່ສ້າງໂຄງການປະກອບມີ ໂຄງການຂຸດຄົ້ນແຮ່ການາລາຍ 650,000 ໂຕນຕໍ່ປີ ເພື່ອປຸງແຕ່ງຜະລິດປຸຍກາລີ 50,000 ໂຕນຕໍ່ປີ. ໃນນັ້ນຈະກວມມີປຸຍກາລີ 95% ຂຶ້ນໄປ. ນອກຈາກນີ້ຍັງມີສິ່ງກໍ່ສ້າງຕ່າງໆ ຄື ໝໍ້ຕົ້ມນ້ຳ, ອ່າງເກັບນ້ຳເປື້ອນ, ການສົ່ງແຮ່ເສດເຫຼືອລົງກັບຄືນໃຕ້ດິນ ເພື່ອຖົມຄືນບ່ອນທີ່ໄດ້ຂຸດຄົ້ນແຮ່ດິບອອກ. ໂຄງການທັງໝົດໄດ້ລົງທຶນຈຳນວນ 374,408,600 ຢວນຈີນ. ບໍລິສັດບໍ່ແຮ່ລາວຈີນ ໄດ້ຮັບການອະນຸມັດໃນການຂຸດຄົ້ນ ແລະ ປຸງແຕ່ງຊັບພະຍາກອນແຮ່ເກືອກາລີ ເປັນໄລຍະເວລາ 30 ປີ ໃນເນື້ອທີ່ຂຸດຄົ້ນ 78 ກິໂລຕາແມັດ, ເຊິ່ງແຫຼ່ງດັ່ງກ່າວມີປະລິມານສະສົມແຮ່ການາລາຍຫຼາຍກວ່າ 800 ລ້ານໂຕນ. ໂຄງການຂຸດຄົ້ນແຮ່ການາລາຍ 650,000 ໂຕນຕໍ່ປີ ເພື່ອປຸງແຕ່ງຜະລິດປຸຍກາລີ 50,000 ໂຕນຕໍ່ປີ ໄດ້ເລີ່ມການກໍ່ສ້າງໃນວັນທີ 19 ທັນວາ ປີ 2008. ຜ່ານການກໍ່ສ້າງເປັນເວລາ 23 ເດືອນ, ໄດ້ສຳເລັດໃນການກໍ່ສ້າງ ແລະ ຕິດຕັ້ງອຸປະກອນຂອງໂຄງການປຸຍກາລີ 50,000 ໂຕນຕໍ່ປີ, ໄດ້ສຳເລັດການທົດສອບດຽວ ແລະ ທົດສອບການເຊື່ອມໂຍງຂອງອຸປະກອນຕົ້ນຕໍ, ເຊິ່ງມີເງື່ອນໄຂໃນການດຳເນີນການຜະລິດ ແລະ ໄລຍະເວລາກໍ່ສ້າງໃຫ້ສຳເລັດກ່ອນທີ່ໄດ້ວາງແຜນ 7 ເດືອນ. ຫຼັງຈາກໂຮງງານປຸຍກາລີ 50,000 ໂຕນຕໍ່ປີ ໄດ້ສ້າງສຳເລັດ ແລະ ດຳເນີນການຜະລິດເປັນປົກກະຕິແລ້ວ, ຈະສາມາດບັນລຸເປົ້າໝາຍໂດຍຜ່ານການປັບປຸງເປັນໄລຍະໜຶ່ງ ແລະ ພວກເຮົາຈະໄດ້ເລີ່ມດຳເນີນໂຄງການຜະລິດປຸຍກາລີຂະໜາດ 50,000 ໂຕນຕໍ່ປີ ຫຼື 100 ໂຕນຕໍ່ປີຕໍ່ໄປ. ບໍລິສັດພວກເຮົາຈະພະຍາຍາມສ້າງຖານການຜະລິດປຸຍກາລີທີ່ໝັ້ນຄົງຢູ່ນອກປະເທດຈີນ ເພື່ອເປັນການປະກອບສ່ວນເຂົ້າໃນກິດຈະການທີ່ເປັນມິດກັບບ້ານໃກ້ເຮືອນຄຽງ ແລະ ເພື່ອສົ່ງເສີມການພັດທະນາເສດຖະກິດລາວ ແລະ ແຂວງຢຸນນານໃຫ້ເຂັ້ມແຂງຂຶ້ນເລື້ອຍໆ.